ນີ້ກໍຄືທຸກຄົນໄດ້ໃສ່ແລ້ວເນາະ ແຕ່ວ່າອັນຜູ້ໃດທີ່ເອົາຕຸກນ້ຳມານະ ເຂົາເຈົ້າຈະໄດ້ໃສ່ກ່ອນຈ້າ. ຄົນເຮົາແຕກຕື່ນ. ອັນນີ້ແມ່ນປ້ຳທຳອິດໃດໆ ມີສາມປ້ຳ ຍັງບໍ່ໄປແລ້ວສາມປ້ຳ ຮູ້ແຕ່ວ່າປ້ຳໜຶ່ງບໍ່ມີນ້ຳມັນ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກໍຕື່ນມາແຕ່ເຊົ້າໆເນາະ ເພື່ອຈະພາພີ່ນ້ອງເນາະໄປຊອກຊື້ນ້ຳມັນເນາະ ເຊິ່ງເກີດສົງຄາມຢູ່ຕ່າງປະເທດພຸ້ນ ກໍເຮັດໃຫ້ປະເທດເຮົາເນາະ ມີຜົນກະທົບ ກໍຄືທອງຄຳຂຶ້ນ ແລ້ວກະລາຄານ້ຳມັນພຸ່ງຂຶ້ນ ແລ້ວກະບໍ່ມີນ້ຳມັນໃຊ້ເນາະ. ຊຶ່ງປະເທດລາວເຮົາວຸ່ນວະວຸ່ນວາຍ ເລີ່ມຕັ້ງແຕ່ແລງວານນີ້ ຊຶ່ງບໍ່ມີນ້ຳມັນຕັ້ງແຕ່ໂຕໃນເມືອງພຸ້ນເລີຍເນາະ. ປ້ຳຢູ່ໃນເມືອງກໍຄືເຂົາເຈົ້າວ່າໄປປ້ຳໃດກໍບໍ່ມີເນາະ ເພາະວ່າໄປໃນເມືອງກໍຄືໄປປ້ຳໃດກໍບໍ່ມີນ້ຳມັນໃຊ້ເນາະ. ຊຶ່ງຕອນນີ້ກໍຄືຢູ່ໝູ່ບ້ານຂອງເຮົານີ້ມີສອງປ້ຳ ປ້ຳໜຶ່ງນະຢູ່ເທິງນີ້ໝົດແລ້ວ ຕັ້ງແຕ່ນຸ່ນຢູ່ສວນມາພີ່ນ້ອງ ກໍຄືບໍ່ມີແລ້ວເນາະ. ຊຶ່ງມື້ຄືນນີ້ພໍ່ກັບອີ່ແມ່ເນາະ ພາກັນຂີ່ລົດຈັກເອົາຕຸກນ້ຳເນາະ ເອົາຕຸກນ້ຳທີ່ເຮົາຊື້ມາຫັ້ນນະ ໄປໃສ່ນ້ຳມັນພີ່ນ້ອງ. ຊຶ່ງໄປໃສ່ນ້ຳມັນເນີ້ຍ ເຕີມບໍ່ໄດ້ຫຼາຍ ເພາະວ່າຄົນຫຼາຍແຮງ ແລ້ວກໍຕອນເດິກອີກປະມານ 8-9 ໂມງກາງຄືນມື້ວານນີ້ ອີ່ພໍ່ກັບແມ່ວົນລົດໄປມາ ຊື້ໄດ້ສາມຕຸກເນາະ ແລ້ວກະລົດຈັກເຕີມຄັນໜຶ່ງ ແຕ່ວ່າຍັງສອງຄັນທີ່ເຮົາຍັງບໍ່ເຕີມນ້ຳມັນ. ມື້ນີ້ຕື່ນເຊົ້າມາ ນຸ່ນກໍເລີຍວ່າຊິພາພີ່ນ້ອງລອງໄປເບິ່ງຢູ່ປ້ຳນ້ຳມັນໃຕ້ນີ້ນະ ວ່າຍັງມີນ້ຳມັນບໍ່ ເພາະວ່າມື້ວານນີ້ແມ່ວ່າມີລົດທີ່ຢູ່ຜົ້ງສາລີເນາະ ຜ່ານມາທາງອຸດົມໄຊ ຜ່ານນັ້ນເນາະ ມາ ບໍ່ມີນ້ຳມັນເລີຍ ເຫຼືອແຕ່ນ້ຳມັນລົດຫັ້ນແຫຼະ. ເຂົ້າໄປປ້ຳໃດກໍຄືແບບບໍ່ມີເນາະ. ພໍດີມາເຕີມຢູ່ບ້ານເຮົານີ້ ວ່າມີແຕ່ປ້ຳດຽວທີ່ແບບວ່າເປັນປ້ຳນ້ອຍເນາະ ບໍ່ໄດ້ຂາຍຫຼາຍຊັ້ນຊະ ແລ້ວກໍລົດບໍ່ແວ່ເນາະ. ແຕ່ວ່າມື້ວານເປັນເທດສະການບຸນນ້ຳມັນເລີຍພີ່ນ້ອງ ກໍຄືຄົນຢູ່ໃນໝູ່ບ້ານນີ້ທ່ຽວໄປຊື້ນ້ຳມັນຕອນເດິກມື້ວານນີ້ ແມ່ວ່າຊະເລີຍ ເພາະວ່າອີ່ແມ່ກັບອີ່ພໍ່ໄປໂຮມທານເນາະ. ແຕ່ວ່ານຸ່ນຢູ່ບ້ານເນາະ ບໍ່ໄດ້ໄປພີ່ນ້ອງ. ດຽວຊິພາພີ່ນ້ອງໄປເບິ່ງບັນຍາກາດໃນຍາມເຊົ້ານີ້ວ່າຍັງຈະມີນ້ຳມັນໃສ່ຢູ່ບໍ່ ເພາະວ່າຍັງລົດສອງຄັນທີ່ເຮົາຍັງບໍ່ໄດ້ໃສ່ນ້ຳມັນເນາະ. ດຽວຈະໄປໃສ່ເຕັມຖັງເນາະ ດຽວເປັນແນວໃດກໍໄປເບິ່ງນຳກັນເນາະພີ່ນ້ອງ. ອັນນີ້ຈະເປັນຕຸກນ້ຳມັນທີ່ພໍ່ກັບແມ່ຊື້ມື້ວານນີ້ເນາະ. ອັນນີ້ແມ່ນໄດ້ສາມຕຸກນີ້ ແມ່ນວົນທ່ຽວປະມານສາມຮອບເນາະ ເພາະວ່າຄົນຫຼາຍ. ແຕ່ວ່າບໍ່ຮູ້ວ່າມື້ນີ້ຍັງຊິມີນ້ຳມັນໃຫ້ເຮົາໃສ່ບໍ່ ເພາະວ່າມື້ວານນີ້ລົດໃຫຍ່ໄປຊື້ ບາງເຈົ້າຫັ້ນນະ ຊື້ເຈັດແປດຕຸກພຸ້ນພີ່ນ້ອງ. ແຕ່ວ່າບາງເຈົ້າກໍຊື້ໜ້ອຍ ຄືເຮົານີ້ຊື້ໜ້ອຍ ບໍ່ມີອັນໃສ່ຫຼາຍເນາະ ຊື້ໜ້ອຍເອົາ. ແລ້ວກະລົດຄັນນີ້ເນາະ ເຮົາເຕີມມື້ວານນີ້ ມື້ວານນີ້ກໍຄືນ້ອງຊາຍໄປວົນຮອບໜຶ່ງເນາະ ກັບມາຕອນ 10 ໂມງເນາະ ໄດ້ແຕ່ລົດຄັນນີ້ ຍັງເຫຼືອຄັນນີ້ກັບອັນຄັນສີຟ້າເນາະ ບໍ່ມີນ້ຳມັນ. ອັນນີ້ມີຢູ່ແຕ່ມີບໍ່ຫຼາຍວ່າຊັ້ນຊະເດ ຂີດສີແດງ ມີໜ້ອຍເນາະ ເພາະວ່າລົດຄັນນີ້ເຮົາໄປນາຕະຫຼອດ. ດຽວຊິພາພີ່ນ້ອງລອງໄປເຕີມນ້ຳມັນຢູ່ປ້ຳລຸ່ມເບິ່ງ. ປົກກະຕິກໍນຸ່ນເຕີມຢູ່ປ້ຳລຸ່ມ ແຕ່ວ່າມື້ນີ້ນະ ມັນຈະມີບໍ່ມີກໍໄປເບິ່ງນຳກັນພີ່ນ້ອງ. ນີ້ຈະເປັນບັນຍາກາດໃນຊ່ວງເຊົ້າເນາະ ຢູ່ແຖວໝູ່ບ້ານຂອງນຸ່ນເອງເນາະພີ່ນ້ອງ. ບັນຍາກາດກໍຈະປະມານນີ້ເບິ່ງເດ ແຕ່ລະຄົນຈັບຕຸກນ້ຳມັນໄປຊື້ນ້ຳມັນ. ບໍ່ຮູ້ວ່າປ້ຳໃຕ້ຍັງມີບໍ່ ເພາະວ່າອັນເຂົາວ່າປ້ຳເໜືອ ປ້ຳອັນເຮົາໄປທາງອັນ ທາງນາເຮົາ ທາງສວນເຮົາຫັ້ນນະ ບໍ່ມີແລ້ວເນາະ. ບັນຍາກາດຕອນເຊົ້າພາຍໃນໝູ່ບ້ານເນາະ ຍັງມີໝອກໜາຢູ່ ແລ້ວກະຕາເວັນກຳລັງແບບເລີຍເນາະ ຕາເວັນກຳລັງອອກຊະ ຍັງມີໝອກໜາໃນຍາມເຊົ້າ. ຈັກແມ່ນໝອກ ຈັກແມ່ນຂີ້ຝຸ່ນບໍ່ຈັກພີ່ນ້ອງເອີຍ. ລົດຍາວນີ້ທ່ຽວຫຼາຍຫຼາຍພາຍໃນໝູ່ບ້ານນຸ່ນນະເດ. ເດັກນ້ອຍໄປໂຮງຮຽນແຕ່ນີ້ນະ ບໍ່ຮູ້ເລີຍທາງໄປນີ້ນະ. ແຖວຕະຫຼາດເນາະ ເຮືອນຊານບ້ານຄົນຊະ ຄັນວ່າແມ່ນທາງເວັ້ນກໍຄືມັນບໍ່ມີເຮືອນຄົນຫັ້ນນະ ມັນຍາກໃນການໄປຊື້ກິນ. ມາກ ຄົນກໍຫຼາຍເນາະ. ອັນນີ້ບັນຍາກາດພາຍໃນໝູ່ບ້ານ ມື້ນີ້ເຂົາເຈົ້າຈັບຕຸກນ້ຳມັນ ຊິໄປຊື້ນ້ຳມັນຫັ້ນ. ວ່າຍັງຊິມີບໍ່ເນາະ ເພາະວ່າພໍ່ແມ່ຊື້ກັນເດ້ ແຕ່ລະຄົນ ຕຸກນ້ຳມັນ ຕຸກນ້ຳມັນເດ້ ແຕ່ລະຄົນ ເຫັນເຂົາເຈົ້າຂຶ້ນໄປທາງເໜືອນີ້ ລົງມາທາງລຸ່ມພີ້ໝົດ ບໍ່ຮູ້ທາງລຸ່ມຍັງມີບໍ່ເນາະ. ພໍດີສຸດໝູ່ບ້ານເນາະ ທ້າຍໝູ່ບ້ານຈະມີປ້ຳໜຶ່ງ ແລ້ວກໍເທິງໝູ່ບ້ານຈະມີປ້ຳໜຶ່ງເດ້ ແຕ່ລະຄົນມີອັນນັ້ນໝົດເນາະ ເອົາຕຸກຊັ້ນຊະ ເອົາຕຸກໄປຊື້ນ້ຳມັນໝົດ. ເອົາ 7 ໂມງປາຍໜ້ອຍໜຶ່ງເນາະ ຄົນມາຖ້າຊື້ນ້ຳມັນ ແຕ່ບໍ່ມີແຕ່ປ້ຳນີ້ເນາະ ມີສອງປ້ຳ ສາມຢູ່ລຸ່ມພຸ້ນຊ້ຳ ແຕ່ເບິ່ງແຕ່ລະຄົນເນາະ ຖ້າໃສ່ນ້ຳມັນ ຄົນຫຼາຍສຸດແລ້ວ ເພາະວ່າປົກກະຕິແຕ່ລະມື້ເຮົາມາຊື້ມັນກໍບໍ່ມີລົດຊັ້ນຊະ. ເດ້ ແຕ່ລະຄົນກໍເອົາລົດຈັກມາເຕີມໃຫ້ມັນເຕັມຖັງຊັ້ນຊະ ຜູ້ໜຶ່ງພາກັນຍູ້ລົດໝົດເນາະ ເພາະວ່າເກີດສົງຄາມ ແລ້ວກໍປະເທດທີ່ແບບວ່າຢູ່ອ້ອມຂ້າງ ຫຼືວ່າປະເທດເຮົາເນາະ ມັນບໍ່ມີນ້ຳມັນຈັ່ງຊີ້ ຕາຍເລີຍຢ່າງດຽວ ທັງເງິນຊິເຟີ້ ທັງນ້ຳມັນບໍ່ມີໃຊ້ເນາະ. ເດ້ ແຕ່ລະຄົນເດ້ ເອົາຕຸກນ້ຳມັນພຸ້ນ ອັນນັ້ນຊື້ຢູ່ລຸ່ມພຸ້ນ. ແຕ່ລະຄົນ ແຕ່ລະຄົນ ແຕ່ລະຄົນເດ້ ຜູ້ໃດມາກໍຄືມີຕຸກ ມີຕຸກເດ້ ໃສ່ເທື່ອລະ 500,000. ໂອ້ໂຫ ເຮົາຊິໄດ້ໃສ່ໃນຈັກໂມງນີ້ບໍ່ຮູ້ເດີ ເພາະວ່າແຕ່ລະຄົນກໍໃສ່ຕຸກໃຫຍ່ຈັ່ງຊີ້ ມາຕຸນນ້ຳມັນໄວ້. ແຕ່ລະຄົນ ຊິໝົດແລ້ວ ທໍ່ເດ້ເນາະ. ເຈົ້າຂອງປ້ຳເນາະວ່າຊິໝົດນ້ຳມັນແລ້ວ ເພາະວ່າມື້ວານນີ້ກໍຄືພໍ່ນີ້ມາຊື້ຕອນດຶກເນາະ ວ່າເຕັມແຖວນີ້. ມື້ນີ້ມັນໜ້ອຍແລ້ວ ເຂົາເຈົ້າໜ້າຈະເຕີມຫຼາຍແລ້ວ ແລ້ວກໍນ້ຳມັນກໍຈະໝົດແລ້ວເນາະ. ບໍ່ຮູ້ວ່າມື້ໃດຈະມີອີກເນາະ ເພາະວ່າແຕ່ລະຄົນກໍຄືຟ້າວ ຢ້ານບໍ່ມີລົດຂີ່ເນາະ. ມີລົດຢູ່ ບໍ່ມີນ້ຳມັນກໍຍູ້ຢ່າງດຽວເທົ່ານັ້ນເນາະ. ລົດໃຫຍ່ອະໄລທຳໄມ ບາງຄົນຊິມາຖ້າດົນ ເຂົາກໍເລັ່ງໄປອັນປ້ຳລຸ່ມເນາະ. ເດ້ ຄົນທີ່ໄດ້ລົດຈັກກໍໄຄຊື້ ອັນສ່ຳນັ້ນມັນກໍໄດ້ປະມານອາທິດໜຶ່ງເນາະ ເດືອນໜຶ່ງຊັ້ນຊະ. ຈາກລົດໃຫຍ່ນີ້ບໍ່ໄດ້ເດ້ເນາະ ທ່ຽວໄປໄກຊັ້ນຊະ. ເຕັມຖັງເລີຍ ເຕັມເລີຍ ຕຸກ ຕຸກ. ອັນນີ້ເປັນບັນຍາກາດພາຍໃນໝູ່ບ້ານນະ ບໍ່ຮູ້ວ່າຈຸດອື່ນໝ່ອງອື່ນເນາະ ເຫັນເຂົາເຈົ້າລົງເຟສເນາະ ເຂົາເຈົ້າເອົາລົງເຟສນີ້ຄືແບບຂາດນ້ຳມັນ ບໍ່ມີນ້ຳມັນເນາະ ໃຫ້ໄປເລາະຊອກຊື້ ຫຼາຍປ້ຳຢູ່ແຖວເມືອງໄຊມັນປິດເນາະ ບໍ່ມີ ປິດແດ່ ແລ້ວກະບາງເຈົ້ານະ ສວຍໂອກາດ ສວຍໂອກາດຂາຍເພີ່ມເນາະ ຂາຍເພີ່ມລາຄາຊັ້ນຊະ. ມື້ນີ້ຢູ່ທີ່ເທົ່າໃດ ເບິ່ງ ມາເບິ່ງລາຄານ້ຳມັນ. ໂອ້ ບໍ່ເຫັນ ໜ້າຈະຕິດຢູ່ທາງນັ້ນ ໜ້າຈະຕິດຢູ່ທາງນັ້ນ. ມາປຸງໝົດສະວີ ເອັມຊຽວປຸງໝົດນີ້ ລາຄາ ເອີຍ ວິງເງຍ ເອົາ ອັນດັງວິງເນາະ ຕັດໜ້າ 23,000. ໂອ້ ນ້ຳມັນແອັດຊັງ 20,000 ນ້ຳມັນອັນນັ້ນ 23. ປົກກະຕິກໍຄື 20,000 ເນາະ ດຽວນີ້ຮອດ 23 ຂຶ້ນ ເຕັມ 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 ເຕັມ. ເຕັມ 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 ເຕັມ. ໂອ້ ດຽວນີ້ເບິ່ງ ເຈົ້າຂອງປ້ຳມັນໂທມາ ລາຄາຂຶ້ນ ລາຄາຂຶ້ນເນາະ. ເບິ່ງເດ້ ຖ້າ ນັ່ງຖ້າເນາະ ແຕ່ລະຄົນມານີ້ ພຸ້ນມີຕຸກພຸ້ນ ຂີ່ລົດຜ່ານມີຕຸກເບິດ. ດາຕັນກໍທັງອາເອເນາະ ຄາລາວລາຄາຂຶ້ນ ດາຕັນ ໂອ້ຍ ຕະກີ້ລາຄາຂຶ້ນແລ້ວເດ້. ແຕ່ລະຄົນມາຕຸກ ຕຸກນ້ຳມັນຢ່າງດຽວເດ້. ໂອ້ ຕຸນເນາະ ຕຸນກໍບໍ່ຮອດຈັກມື້ດອກ ນ້ຳມັນນີ້ມັນແຕກຕື່ນເນາະ ປະຊາຊົນແຕກຕື່ນ ເຂົາເຈົ້າວ່າ. ນີ້ ນີ້ ຄືເອົາແວັດເຕັກແມ່ກໍມາສາມການເລີຍ. ບາງຄົນຊື້ໄປເສີມກາດຂາຍເນາະ ລາຄາຂຶ້ນ ລາຄາແພງຂຶ້ນວ່າຊັ້ນ. ໂອ້ ຍາມໃດຊິເຕັມອັນນີ້ເດ້ ຍັງບໍ່ຫຼາຍ. ປ້ຳຫຍັງເຂົາບໍ່ຂາຍແຕ່ມື້ວານແລ້ວ ຢູ່ພຸ້ນນັ້ນຍັງຢູ່ ແຕ່ເຂົາບໍ່ຂາຍ. ເຂົາວ່າມັນເປັນອັນນີ້ ມື້ອື່ນມື້ເຂົາຊິຂາຍທີ່ 40 50 ພຸ້ນເດ້. ມັນຊິຂາດ 3 ເດືອນນະ ປະມານນີ້ນະ. ຢູ່ລະເທົ່ານັ້ນ ບໍລິສັດເຮົາກໍຂາດຢູ່ວຽງພຸ້ນ. ນ້ຳມັນຊິຂາດ 3 ເດືອນ ຊັ້ນຊິໄດ້ຍ່າງອອກໄປຕະຫຼາດໄກແທ້ ຄືລາວວ່າເກີ. ສົງຄາມເຮັດໃຫ້ຄົນວຸ່ນວາຍເນາະ ເກີດສົງຄາມ ອັນນີ້ແມ່ນສົງຄາມມະນຸດ. ເອີຍ ຍາມໃດເນາະ ເດ້ ເຂົາເຈົ້າມາກໍພາກັນເອົາອັນນັ້ນມາໝົດ. ລອງຕັ້ງກໍຊິເບີເລີຍ ລອງຕັ້ງ ເຢ ໄກ ໄກໂພດ. ນ້ຳມັນເຈົ້າຄືຢະ ເດ້ ລາວຊິໄປເຕີມຢູ່ທາງໃຕ້ ຖ່າຍຢູ່ກັບບັກເງິນເບິດເນາະ. ນີ້ກໍຄືທຸກຄົນໄດ້ໃສ່ແລ້ວເນາະ ແຕ່ວ່າອັນຜູ້ໃດທີ່ເອົາຕຸກນ້ຳມານະ ເຂົາເຈົ້າຈະໄດ້ໃສ່ກ່ອນ. ຈະເຮົາອັນໃສ່ຢູ່ລົດ ມັນໄດ້ໃສ່ຕາມຫຼັງເນາະ. ເດ້ ຊິບູນໄມລ້ານນີ້ກໍຊິບູນ ຊິບູນມ່ວນມາກ. ຕຸກລະ 300,000 ເນາະ. ເອົ້າ ຕຸກລະ 300,000 ນີ້ຕຸກຢາກີກຸດບັງເບາະ ຕຸກຢາບ້ານ. ໂອ້ຍ 300,000 ອັນຕຸກລະ 300,000 ຕຸກນ້ຳມັນ ຕຸກນ້ຳດື່ມ ຕຸກອັນນີ້ເນາະ ເຮົາມັກຊື້ຂາຍປົກກະຕິ. ຜູ້ໃດທີ່ແບບວ່າ ອັນທີ່ເຕີມນ້ຳມັນລົດນັ້ນໄດ້ຊ້າໜ້ອຍໜຶ່ງເນາະ ເຂົາເຕີມນ້ຳມັນຕຸກກ່ອນ. ເຂົາໃສ່ຕົວນີ້ກ່ອນ ໃສ່ຕົວນັ້ນມັນໃສ່ດົນນະ ມັນຮ້ອນຈັງ ມານຳເອງ. ລາຄາ 20,600 ເນາະ ນ້ຳມັນແອັດຊັງ ອັນນີ້ນ້ຳມັນໃສ່ລົດໃຫຍ່ເນາະ ອັນນ້ຳມັນໃສ່ລົດຈັກມັນ 23,000 ປາຍເນາະ. ດຽວນີ້ເຂົາໂທມາວ່າລາຄາຂຶ້ນອີກ ນ້ຳມັນນີ້ ໂອ້ຍເນາະ ຄົນເຮົາແຕກຕື່ນ. ອັນນີ້ແມ່ນປ້ຳທຳອິດໃດໆ ມີສາມປ້ຳ ໜຶ່ງບໍ່ໄປແລ້ວ ສາມປ້ຳພຸ້ນ ແຕ່ວ່າປ້ຳໜຶ່ງບໍ່ມີນ້ຳມັນ ແຕ່ສອງປ້ຳນີ້ຍັງມີເນາະ ປ້ຳລຸ່ມພຸ້ນກໍຄົນເຕັມ ເພາະວ່າຈະມີນ້ຳມັນໃຫ້ເຮົາບໍ່ ເພາະວ່າປ້ຳທີໜຶ່ງນີ້ຮູ້ແຕ່ວ່ານ້ຳມັນໃກ້ຊິໝົດເນາະ ເຮົາກໍຍ້າຍບ່ອນເນາະ. ປ້ຳທີສອງຍັງພໍໄຫວ ໂອ້ຍ ບໍ່ໄຫວເດ້ ເຮົາພໍໄຫວເນາະ. ນີ້ປ້ຳທີສອງ ເຮີ້ຍ ຫຼາຍແທ້ ເອີຍ ເບື້ອງນີ້ ຈອດຜິດເບື້ອງອີກ ເອີຍເນາະ. ຢາກເປັນແລ່ນນີ້ແລ້ວ ທາງເບື້ອງນີ້ຊິໄດ້ລັກຕື່ມ. ນີ້ ອັນນີ້ປ້ຳທີສອງເນາະ ເປັນປ້ຳໃຫຍ່ເນາະ ແຕ່ວ່າກາຍອັນໝູ່ບ້ານເຮົາມານີ້ປະມານ 5 ຫຼັກເນາະ ເດ້. ໂອ້ ຄົນໃສ່ນ້ຳມັນທໍ່ ເຮົາຈະບໍ່ໄດ້ໃສ່ແລ້ວເຕ້. ໜັກໂອ້ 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 ເດ້. ນີ້ແມ່ກຸດປົງເມີ 3 ແສນ ເຕັມປະມານ 70 70 ພັນ. ລົດຂີ່ໄກໜອງເບືອນ 150,000 ເດ້. ດຽວເຮົາຊິໄດ້ໃສ່ຢູ່ອັນນີ້ ຄົນແຕ່ລະຄົນນີ້ເອົາອັນຕຸກມາໝົດ ຕຸກພຸ້ນເດ້ ຕຸກ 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 ຕຸກ. ອັນນີ້ແມ່ນເຮົາຢູ່ບ້ານນອກເດ້ ບໍ່ຮູ້ໃນເມືອງນີ້ແຮງໜັກເນາະ. ແຕ່ລະຄົນມານີ້ມີແຕ່ຕຸກໃຫຍ່ມາໝົດ. ໂອ້ໂຫ ເທດສະການນ້ຳມັນບໍ່ມີໃສ່. ທຸກຄົນມາກໍຄືແບບຕ້ອງມີຕຸກໃຫຍ່ໆນີ້ມາຮ່ວມ. ບໍ່ໄດ້ໃສ່ເປັນຕາຢາກຫົວ ແຕ່ນຸ່ນຢູ່ລົດນຸ່ນປະໃກ້ແລ້ວ ຊິໃສ່ປະມານອັນເຕັມຖັງນີ້ແຫຼະຂອງນຸ່ນກໍ ລາຄາອັນແອັດຊັງເນາະ ອັນເຕີມນ້ຳມັນລົດໃຫຍ່ຫັ້ນ 20,640 ເນາະ ເຕີມລົດຈັກນີ້ 23,040 ກີບເນາະ. ເພິ່ນເຕີມນ້ຳມັນຈົນບໍ່ທັນເນາະ. ໄຄທາງພີ້ມີສອງເຈົ້າເນາະ ມື້ກີ້ເຈົ້າດຽວນີ້ຍາກ. ໃນທີ່ສຸດໄດ້ເຕີມແລ້ວຈ້າ ເຕັມຖັງ ແຕ່ວ່າອັນກະແຈລົດຢູ່ໃສລະບັດນີ້? ລືມກະແຈລົດຢູ່ ແຕ່ວ່າອັນຂີດມັນຕາຍ ມັນບໍ່ຄ່ອຍຂຶ້ນເດ້ ຂຶ້ນມາເທື່ອລະໜ້ອຍ. ເຕັມຖັງເດ້ ເຂົາເຈົ້າວ່າເລີ່ມໄດ້ເຕີມແລ້ວ ຢູ່ປ້ຳນີ້ນ້ຳມັນໜ້າຈະຫຼາຍເນາະ ຄົນກໍເລີ່ມໄດ້ເຕີມເນາະ. ດຽວນີ້ຄືເຮົາໄດ້ເຕີມແລ້ວ ແລ້ວກໍຄົນທີ່ມາເຕີມກໍຄືພີ່ນ້ອງເຫັນຫັ້ນແຫຼະ ສະພາບເນາະ ກະໂປະກະປ໋ອງເຕັມ ເອົາມາຫິ້ວມາເນາະ. ເຮົາກໍໄດ້ເຕີມແລ້ວ ນ້ຳມັນກໍຄືພີ່ນ້ອງເຫັນແຫຼະ ລາຄາຍັງບໍ່ຂຶ້ນເທື່ອ ແຕ່ວ່າອີກອັນມື້ໜຶ່ງສອງມື້ນີ້ບໍ່ຮູ້ເນາະ ລາຄາເທົ່າໃດ ແຕ່ວ່າຮູ້ແຕ່ວ່າປ້ຳເທິງນີ້ປິດວ່ານ້ຳມັນໝົດແລ້ວເນາະ ແຕ່ບໍ່ຮູ້ວ່າເຂົາເຈົ້າຈະໂຈະຖ້າຂາຍຍາມນ້ຳມັນຂຶ້ນບໍ່ ເພາະວ່າອັນນີ້ແມ່ນອັນເຂົາເຈົ້າຍັງຂາຍລາຄາເດີມ. ແລ້ວແຕ່ລະຄົນກໍຄືມາໃສ່ເຕັມຖັງ ເຕັມຖັງ ແລ້ວກໍມີຖັງນ້ຳມັນມາພ້ອມເນາະ ພີ່ນ້ອງເຫັນນີ້ແຫຼະ. ແລ້ວບັນຍາກາດອັນນີ້ແມ່ນພາຍໃນໝູ່ບ້ານນຸ່ນ ຢູ່ໃນເມືອງກໍຄືເຂົາເຈົ້າປິດຫຼາຍບ່ອນເນາະ ສ່ວນຫຼາຍເຂົາເຈົ້າກໍເລັ່ງມາຊື້ຢູ່ພີ້ ຢູ່ປ້ຳນ້ຳມັນຢູ່ບ້ານເຮົາພີ້ເນາະ.